ທາງຊ່າງເພິ່ນຍັງບໍ່ໄດ້ມາບໍ່? ຍັງ. ຍັງຢູ່. ໂດຍ. ເພິ່ນບໍ່ໄດ້ວ່າແນວໃດບໍ່? ບໍ່ ເພິ່ນຍັງບໍ່ໄດ້ມາ ສ່ຳເຮົາບໍ່ຮູ້. ອໍ. ຄັນເພິ່ນມາ ເພິ່ນບອກກໍແຄ່ແນ່. ເພິ່ນຍັງບໍ່ໄດ້ມາ. ບໍ່ ເບິ່ງຊັ້ນ. ຮັລໂຫຼ ຮັລໂຫຼ ອ້າຍແຫຼ້. ເອີ ແມ່ນລະ. ອັນນີ້ບ່າວຕູນເດີ. ໃຜ? ບ່າວຕູນ. ໂອເຄ. ໂດຍ ອັນຢູ່ໃສຕອນນີ້ນັ້ນ? ຢູ່ເຮືອນເດ້. ຢູ່ເຮືອນ. ແມ່ນ. ແລ້ວຮຽບຮ້ອຍລະບໍ່ ອັນເຮັດຫ້ອງນ້ຳນ້ອງປູນານະ? ເອີ ຕົວນັ້ນແລ້ວແລ້ວ ຍັງແຕ່ກະເຊັດກະເບື້ອງສອງແຜ່ນຊິບໍ່ພໍມື້ນັ້ນ. ອໍ ພໍດີວ່າເຮົາຢາກຖາມນະອ້າຍແຫຼ້ວ່າ ເຮືອນນ້ອງໄຊນີ້ ມື້ໃດເຈົ້າຊິມາເຮັດ? ເອີ ອ້າຍຊິເວົ້າແນວນີ້ວ່າ ຫຼັງໆນັ້ນ ເອົາຫຼັງໆສົງການຊະ. ເອົາຫຼັງສົງການບໍ່? ແມ່ນ ຊ່ວງນີ້ແຫຼະ ອ້າຍຍັງມີບັນຫາຢູ່ຄອບຄົວນະ. ເມື່ອຄືນນີ້ກໍຢູ່ໂຮງໝໍເຊໂປນ ໄປກວດແມ່ ປານນັ້ນ. ອໍ ທາງ ລອງເບິ່ງຢາພື້ນເມືອງ ບໍ່ໄດ້ນັ້ນກໍຈະລົງສະຫວັນພຸ້ນລະ ຈະຕັດບາດແມ່ພຸ້ນລະ. ເອົ້າ ວ່າມັນວ່າ ເພິ່ນເປັນຫຍັງຫັ້ນນະ? ໂອ້ຍ ພີ່ນ້ອງເອີຍ ຈະແມ່ນຮ້ອນແມ່ນໜາວມື້ນີ້ກໍໄດ້ ດຽວກໍຮ້ອນ ດຽວກໍຄຶ້ມຝົນ ຈັ່ງໃດເດ້ບາດນີ້ເນາະ. ຟ້າລົງຝົນຊິຕົກນຳອີກແດ່ບໍ່ ຫຼືວ່າຈັ່ງໃດນີ້? ວ່າຕິຕົກຄ່ຳຊ່ວງສົງການເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມາມື້ນີ້ ພໍດີທາງບ່າວຕູນຊິແວະເຂົ້າຫາທາງນ້ອງໄຊເພິ່ນກ່ອນພີ່ນ້ອງ ກະວ່າຊິຖາມເນາະ ໂທຖາມທາງອ້າຍແຫຼ້ເຮົາ ຫຼືວ່າຊ່າງແຫຼ້ນັ້ນແຫຼະພີ່ນ້ອງ. ລາວຢູ່ໃສແລ້ວ ຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດ ກໍວ່າຊິນັດລາວມາ ມາຄຸຍມາເຈລະຈາກັນເນາະ ເລື່ອງທີ່ວ່າຈະເຮັດຫ້ອງນ້ຳ ແລະ ເຮືອນຄົວນັ້ນແຫຼະພີ່ນ້ອງ. ນີ້ແຫຼະ ສາເຫດທີ່ທາງບ່າວຕູນຍັງບໍ່ທັນໄດ້ລົງເນາະ ກໍວ່າຢາກໄດ້ຄຳຕອບກ່ອນ ທາງບ່າວຕູນຈັ່ງຊິລົງໄປເນາະ ເພາະວ່າມື້ນີ້ກໍວັນທີ 11 ແລ້ວ ມື້ອື່ນກໍ 12 13 ກໍມໍ່ຈໍ້ຈັ້ນເຂົ້າມາແຫຼະ ສົງການເນາະພີ່ນ້ອງ. ປີນີ້ກໍຍັງບໍ່ໄດ້ໄປທາງໃດຢູ່ ບ່າວຕູນກໍໄດ້ ຄ່ອນຂ້າງຊິໄປມາສັນຈອນຍາກແດ່ໜ້ອຍໜຶ່ງ ເພາະວ່າມັນບໍ່ມີລົດໃຫຍ່ເນາະ ຄືໝູ່ມີແຕ່ລົດຈັກແລ້ວໄປແລ້ວມັນກະຢາກຍາກແດ່ ດູໂຕນລູກທາງບ່າວຕູນກໍໄດ້ ພາໄປໄດ້ຢູ່ນຳແຖວໃກ້ໆນີ້ແຫຼະເນາະ. ເອົາ ບໍ່ວ່າຫຼາຍຢ່າຫ່າງ ດຽວໄປຫາທາງອີ່ຫຼ້າເພິ່ນກ່ອນເນາະ. ຄືຈັ່ງວ່າມືເພິ່ນເຫັນເປັນປະສັງເດ້ເນາະ ກໍບໍ່ໄດ້ມາຫາຫຼາຍມື້ແຫຼະ ທາງນ້ອງໄຊເພິ່ນກໍໄດ້ເນາະ. ຫຼາຍຜູ້ຫຼາຍຄົນກໍວ່າ ໂອ້ຍ ບ່າວຕູນເດ້ວ່າຊັ້ນ ເບິດໝ່ອງໄປເບິດໝ່ອງຖ່າຍແລ້ວບໍ່ວ່າຊັ້ນ. ໄປພີ່ນ້ອງເອີຍ ທາງບ່າວຕູນກໍໄປນັ້ນແຫຼະ ກະຈາຍກັນໄປຢູ່ ແຕ່ວ່າງານທີ່ເຮົາຍັງຮັບຜິດຊອບຢູ່ ເຮົາກໍຕ້ອງມາເນາະ ເຮົາກໍປະຖິ້ມບໍ່ໄດ້ ຈົນກວ່າມັນຊິແລ້ວຊິທົ່ວພຸ້ນແຫຼະ. ແຕ່ກໍບໍ່ໄດ້ວ່າເຂົ້າມາຄູ່ມື້ຄູ່ເວັນດອກເນາະ ກໍໄປໆມາໆ ແວະມາຢ້ຽມຢາມຖາມຂ່າວກັນນີ້ແຫຼະພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫາທາງອີ່ຫຼ້າເພິ່ນກ່ອນບາດນີ້ພີ່ນ້ອງເອີຍ. ອຶບ ໂອ້ຍເນາະ ເປັນຈັ່ງໃດເຮີ້ຍ ຄືງຽບຄືເຫງົາແທ້ບາດນີ້? ໄປທາງໃດອີ່ຫຼ້າເຮົາ? ຮະ? ໄປກົນມັນ. ເອົ້າ ຄືຂະຫຍັນແທ້. ເພິ່ນໄປກົນມັນຂອງເຈົ້າຂອງນີ້ບໍ່? ຂອງປ້າເພິ່ນ. ເອີ ສຳບາຍດີນ້ອງ. ຈ໊ະເອ ຄືໃສ່ຊຸດງາມແທ້ ບໍ່ນາງ? ຄືໃສ່ຊຸດງາມແທ້. ໄປກັບພໍ່ເພິ່ນບໍ່? ແມ່ນ. ເອີ ກິນເຂົ້າແລ້ວ? ກິນແລ້ວ. ໄດ້ຫຍັງກິນມື້ນີ້? ເອົາ ຊື້ມີລາບຊີ້ນນຳແດ່ເດີ ມາຕ້ອນເດີມື້ນີ້ເດີ. ບໍ່ໄດ້ແວະຫາອີ່ຫຼ້າເພິ່ນດົນເຕີບແລ້ວ. ກິນເຂົ້າແລ້ວບໍ່ ຜູ້ນ້ອຍນີ້ກໍໄດ້? ບໍ່ຢາກກິນ ເຂົາປ້ອນແລ້ວບໍ່ຢາກ. ເປັນແນວໃດແດ່ ເປັນໄຂ້ເພິ່ນໄຄແດ່ບໍ່? ໄຄແດ່. ອໍ ໄຄຢູ່ດອກ ຊັ້ນ ຄຳວ່າໄຄແລ້ວກໍໄດ້. ບໍ່ ຈະ ຂ້ອຍອີກເປັນໄຂ້ດຽວນີ້. ອ້າວ ເມື່ອຄືນນີ້ໄປສອດເມື່ອຈົນຊິຕາຍເລີຍນີ້ ໄຂ້ໆແດ່ ໄປໂຮງໝໍ. ໄດ້ກິນແລ້ວບໍ່ຢານະ? ເພິ່ນວາງໃຫ້ ວາງຢາໃຫ້. ມັນແນວນີ້ ຄຳວ່າເພິ່ນວ່າເປັນໄຂ້ ຖ້າວ່າໄດ້ເປັນຜູ້ໜຶ່ງແລ້ວນີ້ ຢາກເປັນເບິດ ແທບວ່າທຸກຄົນ. ຄັນໄດ້ເຂົ້າເຮືອນໃດຫຼັງໃດນີ້ ໂອ້ໂຫ ຢາກເປັນເບິດພຸ້ນລະ. ໄປສອນບໍ່ມື້ຄືນນີ້ນະ? ແມ່ນ ໄປສອນ. ສອນຢູ່ໃສນະ? ນ້ຳເຊ. ໜາວໆນີ້ບໍ່ໄຫວແລ້ວ ເປັນໄຂ້ນະ ເຈັບກວນ ເມືອ ບໍ່ໄດ້ກໍເມືອ. ໄປສອນຍາມກາງຄືນນີ້ນະ? ໂດຍ. ສອນກຸ້ງສອນປານີ້ບໍ່? ໂດຍ. ບໍ່ໄດ້ເລີຍກໍຖອຍເດ້ເນາະ. ໂດຍ. ພໍ່ຕູນກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ ກິນມາແລ້ວ ກິນແລ້ວກໍຂຶ້ນມານີ້ແຫຼະເນາະ. ໂດຍ. ທາງພໍ່ເພິ່ນກໍໄປກົນມັນຄືກັນ? ໄປກົນມັນ. ພໍ່ເພິ່ນມາແລ້ວກໍຢ້ານບໍ່ໄດ້ໄປຢູ່ຫັ້ນເນາະ. ໂດຍ. ທາງເບິ່ງພີ່ນ້ອງຄືວ່າຫັ້ນແຫຼະ. ເອົາ ນີ້ກໍໝໍ້ຈໍ້ຈັ້ນຊິຮອດສົງການແລ້ວກໍໄດ້ເນາະ. ໂດຍ. ເຈົ້າ ຝົນຊິຕົກປະຈັກນີ້ນະ. ຄຶ້ມໄປຄຶ້ມມາຢູ່ເດ້ນີ້ນະ. ຫວ່າງໜຶ່ງຮ້ອນຈ້ຳຫວ່າງເຊົ້ານີ້. ໂດຍ. ໂອ້ຍ ຕື່ນເດ້ເນາະ ນຶກວ່າລົດລົ້ມນະ. ຂອງປ້າຍັງບໍ່ທັນແລ້ວວ່າຕິ? ປ້າຄົນໃດນະ? ຢູ່ບ້ານອາດອນ. ຫຶ? ຢູ່ບ້ານອາດອນ. ຢູ່ບ້ານອາດອນພຸ້ນ? ໂດຍ. ມັນເອົາຫຼາຍອີ່ຫຼີຈ້ະ. ມັນຫຼາຍ ສວນລາວສອງສາມສວນພຸ້ນ. ບໍ່? ມີແຕ່ກວ້າງໆ. ຄັກແນ່ດີ ເຈ້ມັນເທົ່ານັ້ນແລ້ວ. ເຮີ້ຍ ມັນກະລົງຕະຫຼອດ. ເທົ່າໃດນັ້ນນະ? ໂລ 900 800 ນີ້ແຫຼະ. ລົງອີກແລ້ວ? ໂດຍ. ປາດໂທ້ ເຫັນວ່າກໍໄດ້. ຈັກຊິກິນຫຍັງ ເນາະ. ແຕ່ວ່າແບບວ່າອັນໂລໜຶ່ງ 1,100 ກໍຍັງດີເນາະ ຫຼືວ່າ 1,100 1,200 ກໍຍັງໄຄຢູ່. ອັນນີ້ພັດລົງໄປໜ້າໄດ້ເລີຍ. ແມ່ນ. ເນາະ ກໍປານບໍ່ວ່າແລ້ວ. ຄືໃຜເຮີ້ຍ ບາດນີ້ໃຫຍ່ມານີ້ ຄືພໍ່ຄືແມ່ກໍບໍ່ຄື. ໃສ່ວ່າຄືແມ່ຕູ້. ບໍ່? ແມ່ນບໍ່? ເອົາ ແມ່ນຊິຄືນ້ອງໄວເພິ່ນພຸ້ນບໍ່? ເປັນຈັ່ງໃດແດ່ນ້ອງໄວເຮົາທາງພຸ້ນ? ເພິ່ນກໍໂທຫຼິ້ນຕະຫຼອດ. ໂທຫຼິ້ນຕະຫຼອດບໍ່? ໂດຍ. ໄດ້ໄປຮ່ຳໄປຮຽນຄືເກົ່າລະຫວາ? ແມ່ນ ໄປຮຽນ. ດີແລ້ວເນາະ. ທາງອ້າຍເຈົ້າກໍໂອເຄຢູ່ລະຫວາດຽວນີ້? ໂດຍ. ເຊົາແລ້ວບໍ່? ກະເຊົາແດ່ ແຕ່ເຮັດວຽກໜັກບໍ່ໄດ້. ເຮັດວຽກທຳມະດາ. ຕ້ອງໄດ້ໄປເຝົ້າໄກ່ເຝົ້າອັນນັ້ນ ຢູ່ໄຮ່ຢູ່ສວນພຸ້ນແຫຼະເນາະ. ໂດຍ. ນັ້ນແຫຼະ ເຮີ້ຍ ຄະລຳເອົາຫັ້ນແຫຼະ ເບິ່ງເອົານັ້ນແຫຼະ ໃນອາຫານການກິນ ເຫຼົ້າຢາປາປີ້ງຫັ້ນແຫຼະ ສູບພືດສູບຢານະ ລາວເລີກໄດ້ບໍ່? ແມ່ນ. ລາວເວົ້າ ດຽວນີ້ຄ່ອຍໆຜ່ອນແດ່ ມື້ໜຶ່ງເທື່ອໜຶ່ງ ມື້ໜຶ່ງ ບາງເທື່ອກໍບໍ່ໄດ້ກິນ ລາວວ່າ. ເພາະວ່າຄັນປະເລີຍແຮງດີແຫຼະ. ແຕ່ວ່າ ພໍເຂົ້າໃຈຢູ່ ຄົນຕິດບຸຫຼີ່ ຫຼືວ່າຕິດຢາສູບນີ້ ຖ້າວ່າແບບປະແບບ ຜຶບພັບເລີຍນີ້ ມັນກະຫັກໂຫມຕົວເອງໂພດ. ແມ່ນ. ເພາະວ່າມັນຕິດແລ້ວເດ້ ມີແຕ່ວ່າລົດຜ່ອນລົງມາ ລົງມາເລື້ອຍໆ ຈາກມື້ໜຶ່ງສູບ ມື້ໜຶ່ງສູບສີ່ຫ້າມ້ວນຈັ່ງຊີ້ ຫຼືວ່າສີ່ຫ້າກອກນີ້ ລົດລົງມາເຫຼືອມື້ໜຶ່ງສອງກອກ ຫຍັບລົງມາອີກ ມື້ໜຶ່ງເປັນໄປໄດ້ກໍກອກໜຶ່ງ ແລ້ວກໍມັນກໍຄ່ອຍໆໄປເອງມັນດອກ. ໂດຍ. ມັນກໍຢູ່ໃນໃຈເຮົານັ້ນແຫຼະ ຄືວ່ານັ້ນແຫຼະ ເຖິງຊິກິນຢາຫຍັງກໍຄືເກົ່າໄດ໋ ຖ້າຄົນແບບວ່າໃຈບໍ່ເລີກກັບບຸຫຼີ່ນະ. ໂດຍ. ບາງຄົນວ່າຫາຊື້ຢາຫັ້ນຢານີ້ມາກິນ ຈະຊຸໄປກິນນີ້ມັນເປືອງຫັ້ນນະ. ກິນໄປກໍຊ່ຳນັ້ນ ກໍໃນເມື່ອໃຈຢາກສູບຮ່ອນໆຢູ່ນັ້ນນະ. ແມ່ນ. ເຄີຍຢູ່ແມ່ນບໍ່? ບໍ່ເຄີຍພີ່ນ້ອງເອີຍ ແມ່ນວ່າເວົ້າດອກ ບ່າວຕູນກໍແຕ່ກ່ອນພຸ້ນດອກ ກໍຖາມວ່າດູດບໍ່ ກໍດູດຢາສູບກໍໄດ້ ແຕ່ວ່າເລີກແລ້ວ ບໍ່ໄດ້ໃຊ້ບໍ່ໄດ້ຫຍັງມັນລະເນາະ ມັນບໍ່ມີຫຍັງດີຕໍ່ສຸຂະພາບມັນນະ ຂອງມັນນີ້ນະ. ແຮງດູດແຮງທຳລາຍຮ່າງກາຍເຮົາ ຂອງມັນເນາະ ວ່າ ຈັກໜ້ອຍເພິ່ນກໍເມືອລະ. ຮະ? ເຂົາກໍໃສ່ເມືອ. ອັນໃດເກາະ? ເພາະວ່າຈັກໜ້ອຍເຂົາໃສ່ກໍເມືອ ພໍ່ມັນ. ອໍ ໄປຄາວດຽວ ເອົາຂຶ້ນລົດ ເອົາມັນຂຶ້ນລົດ. ດຽວນີ້ ມີແຕ່ເອົາຂຶ້ນລົດແລ້ວ ແລ້ວລະເມືອເລີຍ. ຊ່ຳນີ້ນະ ກຳລັງເອົາຂຶ້ນລົດແລ້ວລະແມ່ນມາເລີຍ. ບໍ່ໄດ້ໄກປານໃດລະວະ? ບໍ່ໄກ. ອໍ ມື້ວານນີ້ທາງລຸງນວດເອົາຫຍັງມາແດ່ມື້ວານນີ້? ເອົາທໍ່ກັບເຫຼັກ. ທໍ່ ທໍ່ອັນນັ້ນບໍ່? ໂດຍ. ອໍ ພວກເຫຼັກນີ້ເປັນເຫຼັກອັນນັ້ນບໍ່? ເທຄານບໍ່ ອັນນີ້ນະ? ເຫຼັກຫຍັງອັນນີ້? ຈັກ ຂ້ອຍກໍບໍ່ຮູ້ຄືກັນ. ຮະ? ເພງຢູ່ໃສເຮີ້ຍ? ເພິ່ນຫຼິ້ນສົງການບໍ່? ລຸງນວດເອົາສອງຢ່າງນີ້ບໍ່ມາມື້ວານນີ້? ໂດຍ. ອໍ ເປັນທໍ່ PVC ຕໍ່ໄປຫັ້ນເນາະ. ຄືຈັກແມັດດຽວນີ້? 4 ແມັດພຸ້ນປະຈັກອັນນີ້ເນາະ. ໂດຍ. ແມ່ນ 4 ແມັດພຸ້ນແຫຼະນີ້ ເບິ່ງຢູ່ໃນນີ້ກໍປັດອັນນັ້ນໄດ໋ພີ່ນ້ອງ. ຍື່ນອອກມາ 3 ແມັດໜ້ອຍໆນີ້ກໍບໍ່ໄກປານໃດເນາະ. ຫາກແຕ່ກະຢ່າ ຄືວ່າແຫຼະ ຊື້ເຜື່ອໄວ້. ມີແຕ່ວ່າຖ້າຊ່າງເພິ່ນເທົ່ານັ້ນແຫຼະ. ໂດຍ. ທາງຊ່າງເພິ່ນຍັງບໍ່ໄດ້ມາບໍ່? ຍັງ. ຍັງຢູ່. ໂດຍ. ເພິ່ນບໍ່ໄດ້ວ່າແນວໃດບໍ່? ບໍ່ ເພິ່ນຍັງບໍ່ໄດ້ມາ ສ່ຳເຮົາບໍ່ຮູ້. ອໍ ຄັນເພິ່ນມາເພິ່ນບອກກໍໄຄແດ່. ເພິ່ນຍັງບໍ່ໄດ້ມາ. ບໍ່? ເບິ່ງຊັ້ນພີ່ນ້ອງເອີຍ ບ່າວຕູນຊິໂທລົມກັບລາວກ່ອນເນາະ. ດຽວບ່າວຕູນຊິລອງກົດເບີເບິ່ງ. ມາພີ່ນ້ອງ ດຽວທາງບ່າວຕູນຊິລອງໂທຖາມທາງອ້າຍແຫຼ້ເພິ່ນກ່ອນເນາະ ເພິ່ນແລ້ວທົ່ວບໍ່ດີແລ້ວບໍ່ ຫຼືວ່າຈັ່ງໃດ ແລ້ວຊິໄດ້ນັດໂມງແລະເວລາເນາະ. ຖ້າວ່າລາວມາບໍ່ທັນໃນຊ່ວງນີ້ກໍໄດ້. ສຽງເພງອວບຢູ່ ຫຼິ້ນສົງການປະຈັກ ຕະຫຼອດ. ບໍ່? ອໍ ແຕ່ ເອີ ກຶ່ງໄວ້ແນວນັ້ນແລ້ວ. ກາງຄືນຮອດແຕ່ເຊົ້າ ເຊົ້າຮອດກາງຄືນ ເດິກໆດື່ນກໍຍັງເປີດຢູ່. ເຫັນວ່າກໍໄດ້ ເອົາ ຂວ້ຳແລ້ວນະເນາະ. ຂວ້ຳແລ້ວ. ດຽວໂທຖາມມັນກ່ອນ. ພັກຫຼິ້ນສົງການແລ້ວບໍ່ຈັກລາວກະ. ຮາໂຫຼ ຮາໂຫຼ ອ້າຍແຫຼ້. ເອີ ແມ່ນລະ. ອັນນີ້ບ່າວຕູນເດີ. ໃຜ? ບ່າວຕູນ. ເອີ ໂອເຄ. ໂດຍ ອັນຢູ່ໃສຕອນນີ້ນັ້ນ? ຢູ່ເຮືອນເດ້. ຢູ່ເຮືອນ. ແມ່ນ. ແລ້ວຮຽບຮ້ອຍລະບໍ່ ອັນເຮັດຫ້ອງນ້ຳນ້ອງປູນານະ? ເອີ ຕົວນັ້ນແລ້ວແລ້ວ ຍັງແຕ່ກະເຊັດກະເບື້ອງສອງແຜ່ນຊິບໍ່ພໍມື້ນັ້ນ. ອໍ ພໍດີວ່າເຮົາຢາກຖາມນະອ້າຍແຫຼ້ວ່າ ເຮືອນນ້ອງໄຊນີ້ ມື້ໃດເຈົ້າຊິມາເຮັດ? ເອີ ອ້າຍຊິເວົ້າແນວນີ້ວ່າ ຫຼັງໆນັ້ນ ເອົາຫຼັງໆສົງການຊະ. ເອົາຫຼັງສົງການບໍ່? ແມ່ນ ຊ່ວງນີ້ແຫຼະ ອ້າຍຍັງມີບັນຫານະ ຢູ່ຄອບຄົວນະ. ເມື່ອຄືນນີ້ກໍຢູ່ໂຮງໝໍເຊໂປນ ໄປກວດແມ່ ປານນັ້ນ. ອໍ ທາງ ລອງເບິ່ງ ຈາກເພິ່ນເມືອງບໍ່ໄດ້ນັ້ນກໍຈະລົງສະຫວັນພຸ້ນແຫຼະ ຈະຕັດບາດແມ່ພຸ້ນແຫຼະ. ເອົ້າ ວ່າມັນວ່າ ເພິ່ນເປັນຫຍັງຫັ້ນນະ? ເປັນໜິ້ວໄຂຫຼັງ ກວດໄມໂກວ່າໃຫຍ່ອີ່ຫຼີ. ໜິ້ວໄຂຫຼັງ. ແມ່ນ. ມັນຕ້ອງໄດ້ຜ່າຢ່າງດຽວເດ້ນະເນາະ. ແມ່ນແຫຼະ ກິນຢາເພິ່ນເມືອງລອງເບິ່ງກ່ອນ ໝໍໜຶ່ງສອງໝໍ. ອໍ ເອົາ ບໍ່ເຊົ້ານະ ລົງໄປພຸ້ນແລ້ວ. ນັ້ນແຫຼະ ເຮົາກໍຈັກເລັ່ງຢູ່ ແຕ່ເຮືອນປູນາກໍຈັກເລັ່ງຢູ່ ຫ້ອງນ້ຳກໍຈັກແລ່ນໄປພຸ້ນ ລົດຜ່ານໄປນີ້ເຮັດໄດ້ ເບິ່ງກ່ອນ ຫຼັງສົງການອີກເດີນ້ອງເດີ. ນີ້ແຫຼະ ເຮົາກໍຍັງວ່າຢາກຖາມເບິ່ງ ຢາກໄດ້ຍິນຈາກປາກເຈົ້າຫັ້ນແຫຼະວ່າ ຊິເລີ່ມມື້ໃດຫັ້ນນະ ຄຳຫຼັງສົງການນະ ເຮົາຊິໄດ້ຈັດສັນເວລາຖືກ. ຈະມີແຕ່ຫຼັງສົງການ ມີແຕ່ວັນທີເທົ່າໃດ? ຫຼັງສົງການ 15 ເລີຍເນາະ. ຫຼັງສົງການກໍ 16 ພຸ້ນແຫຼະເຮີ້ຍ 15 ນີ້ກໍເປັນມື້ສຸດທ້າຍແລ້ວ. 16 ສຸດທ້າຍມື້ 15 14 15 ນີ້. ແມ່ນ 15 16 ແລ້ວກໍວ່າກັນ. 16 17 18 ເນາະ. ເຈົ້າ 18 ແລ້ວ 18. ເຈົ້າສະດວກມື້ໃດຊະ 18 ຊິບໍ່ ຫຼື 17? ມາ 18 ເອົາ 18 ໂລດ. ເອົາ 18 ໂລດເນາະ. ແມ່ນ ເອົາ 18 ເລີຍ. 18 ແລ້ວກໍຈັ່ງມາລຸຍເນາະ. ແມ່ນ ຂ້ອຍກໍມີແຕ່ໄອ້ນ້ອງເຮັດດອກ ມີດອກ ຂ້ອຍວາງແຜນນັ້ນນະ. ໂອເຄ ໂອເຄ. ບອກນ້ອງຊາຍອີກ ໄປພາໄປຫຍັງ ຂ້ອຍກໍທ່ຽວໄປແລ້ວ. ນີ້ແຫຼະ ເຮົາຢາກຮູ້ຈັ່ງຊີ້ແຫຼະ ກ່ອນຫຼືຫຼັງຫັ້ນນະ ຄຳຫຼັງສົງການກໍໂອເຄ ເຮົາຊິໄດ້ຮູ້ວ່າເຮັດມື້ໃດກັນແນ່ນະ. ວັນທີ 18 ນັ້ນ ຕົກລົງເລີຍ ມື້ວັນທີ 18 ນັ້ນ. 18 ແລ້ວແມ່ນມາລົງມືເຮັດເລີຍເນາະ. ແມ່ນ ເຈົ້າກໍຄືວ່າຈື່ແລ້ວ 18 ຂຶ້ນມາ ອັນຢູ່ວິທີເຮັດຫັ້ນນະ. ກວ້າງສ່ຳໃດ ຍາວສ່ຳໃດ. ເອົາ ອັນວ່າອັນນັ້ນເດ້ສາ ອັນວ່າເຈົ້າໄດ້ລົມກັບອັນລຸງໜວດແລ້ວບໍ່ແມ່ນບໍ່ ຄວາມຍາວຄວາມກວ້າງເພິ່ນ? ເອີ ລົມແລ້ວຕອນນັ້ນ. ນັ້ນລະ ມາ ດີ ເອົາ ດີລະ ທີມງານມາຢູ່ນຳນັ້ນແຫຼະຈັ່ງດີ ທີມງານເບິ່ງກັນນຳກັນນັ້ນແຫຼະຈັ່ງດີ. ເຮົາກໍຊິ ລົມມື້ນັ້ນວ່າທັງກວ້າງ 3 ແມັດ 5 ທັງຍາວນັ້ນ 6. ຕາມຊົ່ວເຮືອນເລີຍເນາະ. ແມ່ນ ຕາມຊົ່ວເຮືອນເລີຍ. ອໍ ໂອເຄ ໂອເຄ. ຕາມເຮືອນເລີຍ. ນັ້ນລະ ເອົາ ຊັ້ນມີແຕ່ວ່າຕາມນັ້ນເດີ. ຈ້າ ຈ້າ ຈ້າ. ໂດຍ ເອົາ ຈັ່ງໃດກໍຂໍໃຫ້ເຊົາໄວໆ ຢູ່ດີມີແຮງ ປີໃໝ່ແລ້ວ. ໂອເຄ ໂອເຄ ໂຊກດີ ໂຊກດີ. ໂດຍ ຫຼັງສົງການເຈີກັນເນາະ. ຈ້າ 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 ຫຼັງສົງການເຈີກັນ. ໂອເຄ ອ້າຍ ຂອບໃຈຫຼາຍໆ ເຈົ້າ. ຈ້າ ຈ້າ. ໂດຍ. ມື້ໃດຊິກັບ ມື້ໃດກັບ? ເຮົາກໍວ່າຊິເດີນທາງລົງມື້ແລງນີ້ແຫຼະ. ໂອ້ ເອົາ ເດີນທາງໂຊກດີປອດໄພ ເອົາ. ໂດຍ ອ້າຍ ໂດຍ ຂອບໃຈເຈົ້າ. ໂດຍ. ໄດ້ຍິນບໍ່ບາດ? ໂດຍ. ຫຼັງສົງການລາວວ່າ ເພາະວ່າທັງແມ່ທັງອ້າຍແຫຼ້ນີ້ບໍ່ ແມ່ບໍ່ ຫຼືວ່າແມ່ເນາະ ເຫັນລາວວ່າມື້ກີ້ນີ້ກໍວ່າບໍ່ສຳບາຍ ເປັນໜິ້ວໄຂ່ດັງວ່າຊັ້ນ ຕຽມຊິລົງຜ່າຕັດວ່າຊັ້ນ ຕາມທີ່ອ້າຍລາວວ່າມື້ກີ້ນີ້. ຫຼາຍນີ້ຄົນເປັນໜິ້ວໄຂ່ດັງ. ແມ່ນ ກໍຍ້ອນນ້ຳ ກ່ຽວກັບນ້ຳກັບໃນນີ້ແຫຼະ ທາງອ້າຍວ່າ. ແມ່ຍ່າເຮົາກໍເປັນ. ຄືປ້າຫັ້ນກໍເປັນ. ສອງຄົນເລີຍແຕ່ເຮືອນເຮົາ. ຍາກເດ້ພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ໄດ້ຄຳຕອບແລ້ວບາດນີ້ເນາະ ກໍວັນທີ 18 ຊິລົງມືເຮັດວ່າຊັ້ນເນາະ. ນີ້ແຫຼະສາເຫດທີ່ທາງບ່າວຕູນກໍລໍຢາກຟັງຄຳຕອບນີ້ແຫຼະ. ຖ້າວ່າໄດ້ແລ້ວກໍແມ່ນພຸ້ນລະ 18 ແລ້ວຈັ່ງຄ່ອຍໃຫ້ເພິ່ນດຳເນີນການຕໍ່. ມີແຕ່ວ່າບ່າວຕູນໃນຊ່ວງສົງການນີ້ກໍຊິກັບບ້ານກ່ອນພີ່ນ້ອງເອີຍ. ກັບບ້ານກ່ອນ ແລະ ວິດສົງການແລ້ວຈັ່ງຄ່ອຍວ່າກັນໃໝ່ເນາະ. ເພາະວ່າເມື່ອ ລົດນ້ຳດຳຫົວຜູ້ເຖົ້າເພິ່ນຢູ່ບ້ານຢູ່ຊ່ອງກ່ອນ ປີໃໝ່ແຫຼະ ຂໍພອນກ່ອນພີ່ນ້ອງເອີຍເນາະ. ອາກາດນີ້ກໍເອົາມາອີກແລ້ວເດ້ນີ້ ບາງໜຶ່ງນີ້ກໍຈະວ່າຄຶ້ມຝົນຊິຕົກຢູ່ເນາະ. ເອີຍ ເຮັດແມ່ງໆຢູ່ບາດນີ້ເຮີ້ຍ ແດດ ເອື້ອຍເພິ່ນບໍ່ຢູ່ຊ້ຳ. ນອນກຶ່ງໄປໄວ້ໃນນັ້ນແລ້ວ. ຖ້າວ່າອຸ້ມຫຼາຍດຽວມັນຊິຕິດມື ມັນບໍ່ໃຫ້ກໍອຸ້ມນີ້ ດຽວມັນຊິຕິດມືເດັກນ້ອຍນະ ບັດຕິດລະຍາກເດ້. ບໍ່ອຸ້ມເພິ່ນກໍຜິດຕັບເພິ່ນອີກເດ້ນະ ໃຫ້ອີກ. ນີ້ແຫຼະ ກິນເຂົ້າອີ່ມແລ້ວປ່ອຍໂລດ ໃຫ້ເພິ່ນນອນດິນຢູ່ຫັ້ນ ແຄ່ນັ່ງເບິ່ງຊື່ໆເນາະ. ໂອ້ຍ ພີ່ນ້ອງເອີຍ ຢ້ານເພງແທ້ໆ ບາດນີ້ ທາງບ່າວຕູນກໍໄດ້ ເອົາເນາະ. ເປັນຫຍັງນະ ເປັນຜື່ນຈັ່ງບໍ່ນະ? ໂດຍ. ບໍ່ໄດ້ມີສະບູໃຫ້ເພິ່ນອາບ. ບໍ່ ມັນຮ້ອນເດ້ ມັນຮ້ອນ ຜິວເດັກນ້ອຍມັນນັ້ນເດ້ ພົດແດດແລ້ວນະ ອ້າຍວ່າ. ຮອດໄດ້ 5 ເດືອນເນາະ. ໂດຍ 5 ເດືອນ. 5 ເດືອນນີ້ຄອມກໍເປັນ. 5 ເດືອນແລ້ວ ນ້ອງລູກຕາເພິ່ນ ກະລຶງກະລຶງຢູ່ແລ້ວເນາະ. ບໍ່ໄດ້ກິນເຂົ້າ ແຕ່ເພິ່ນເຈັບຕອນນັ້ນ ບໍ່ໄດ້ກິນ. ເຈັບທ້ອງຫັ້ນບໍ່? ເປັນໄຂ້. ຊ່ວງເປັນໄຂ້ບໍ່ສຳບາຍນະ. ໂດຍ. ບໍ່ໄດ້ກິນຮອດເຂົ້າ. ປົກກະຕິເພິ່ນແຫຼະເນາະ. ກັບຖືກໃນຊ່ວງຍືດຮ່າງນີ້ກໍແມ່ນໃດ ເດັກນ້ອຍນັ້ນນະ. ໂດຍ. ບໍ່ບວກປະກອບກັນນັ້ນແຫຼະ ບາງເທື່ອເພິ່ນຊິມາພ້ອມກັນດອກ ບໍ່ສຳບາຍ ບໍ່ກິນເຂົ້າ ຍືດຮ່າງໄປນຳ ໄປຈັ່ງຊີ້. ໂດຍ. ມັນໂດດອັນນັ້ນຢູ່ ຄືວ່າຫັ້ນແຫຼະ. ໃສອັນໝາກແຕງໝາກຫຍັງເພິ່ນແຕກເບິດແລ້ວບໍ່? ແຕກແລ້ວ. ແຕກແລ້ວບໍ່? ອອກດອກແລ້ວເດ້. ຮະ? ອອກດອກແລ້ວ. ອອກດອກແລ້ວ. ໂດຍ. ໂອ້ຍ ລົງມາບັດໜ້າມັນຊິບໍ່ໄດ້ກິນໝາກມັນຊິບໍ່ເຮີ້ຍ. ນ້ອຍໆກໍອອກດອກ. ຮຶບ ຮຶບ ຂອມເດີ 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 ຮຶບ ຮຶບ ເອົາ ເຮີ້ຍ ເຮີ້ຍ ປ່ອຍເພິ່ນ ດຽວເພິ່ນຊຽນເອງເພິ່ນດອກ. ເນຍ ພຸ້ນແຫຼະ ຈົນເມື່ອຍພຸ້ນແຫຼະ ແລ້ວກໍພິກມາເອງວ່າແຫຼະ. ອຶບ ອຶບ ອຶບ. ກາງຄືນແບບນີ້ແຫຼະນອນ. ຫົວທາງຕີນ ຕີນທາງຫົວ. ໂອເຄ ຊະນ້ອງ ມີແຕ່ວ່າຕາມນັ້ນເດີ. ໂດຍ. ເລື່ອງຕັ້ງເຮືອນຄົງເຮືອນຄົວ ຫ້ອງນ້ຳ ມີແຕ່ວ່າຫຼັງສົງການເທົ່ານັ້ນແຫຼະ. ໂດຍ. ອ້າຍແຫຼະ ລາວພັດບໍ່ນັ້ນແດ່ ກໍມັນນີ້ບໍ່ຄ່ອຍວ່າງ ຍັງຕິດນຳແມ່ຢູ່ວ່າຊັ້ນເນາະ. ຈະໄດ້ຜ່າຕັດທີ 18 ແລ້ວຈັ່ງວ່າກັນເນາະ. ພຸ້ນລະ ພໍດີລະ ທາງປະຕູນກັບລົງໄປແລ້ວ ວິດສົງການພໍດີ ແລ້ວຂຶ້ນມາດຳເນີນການຕໍ່ເນາະ. ໄປ ບາດນີ້ດຽວໄປວຽກຕໍ່ກ່ອນ ຟັງເບິ່ງຊ່ວງແລງໆເດີ ຖ້າວ່າບໍ່ຄ່ຳບໍ່ມືດແລ້ວຊິມາແວະໃໝ່ອີກເດີ. ໂດຍ ໂດຍ ໄປລະ ໄປ ສະບາຍດີ. ໃຈລະລາຍເດີປະຕູນ. ໂດຍ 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 ໄປ ດຽວໄປວຽກຕໍ່ກ່ອນ. ຊິຂຶ້ນໄປເບິ່ງພຸ້ນລະພີ່ນ້ອງເອີຍ ທາງປະຕູອາເລຍ ເພິ່ນປັບດິນປັບດອນພຸ້ນແຫຼະເນາະ. ເປັນໄປຮອດໃສແດ່ແລ້ວພີ່ນ້ອງ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນລ່ຳລາ ແລະ ຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງ ສຳບາຍດີ.